ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ ຊຶ່ງຈະມາລົງເລິກໃນມາດຕາ 75. ການຮ້ອງຂໍໃຫ້ຮັບຮູ້ວ່າເປັນຜູ້ຖືກຈຳກັດ ຫຼື ຜູ້ເສຍຄວາມສາມາດທາງດ້ານການປະພຶດ. ພໍ່ແມ່ຜູ້ປົກຄອງ, ຜູ້ຕາງໜ້າໂຮງຮຽນ, ຫົວໜ້າອົງການໄອຍະການປະຊາຊົນ ຫຼື ການຈັດຕັ້ງທີ່ກ່ຽວຂ້ອງ ມີສິດຮ້ອງຂໍຕໍ່ສານໃຫ້ພິຈາລະນາຕັດສິນຮັບຮູ້ວ່າ ບຸກຄົນທີ່ຢູ່ໃນການຄຸ້ມຄອງຂອງຕົນເປັນຜູ້ຖືກຈຳກັດ ຫຼື ເສຍຄວາມສາມາດທາງດ້ານການປະພຶດ. ໃນກໍລະນີທີ່ສານຫາກຮັບຮູ້ວ່າບຸກຄົນໃດໜຶ່ງເປັນຜູ້ຖືກຈຳກັດ ຫຼື ຜູ້ເສຍຄວາມສາມາດທາງດ້ານການປະພຶດແລ້ວ, ຕ້ອງກຳນົດຜູ້ປົກຄອງຂອງຜູ້ກ່ຽວ ເຖິງວ່າຈະບໍ່ມີການຮ້ອງຂໍກໍຕາມ. ຕົວນີ້ຖືວ່າເປັນເນື້ອໃນຂອງມາດຕາ 75 ເນາະ ແລະ ຈຸດປະສົງຂອງມາດຕານີ້ກໍເພື່ອກຳນົດຂອບເຂດຂອງຜູ້ທີ່ມີສິດຮ້ອງຂໍຕໍ່ສານພິຈາລະນາຕັດສິນວ່າ ບຸກຄົນໃດໜຶ່ງເປັນຜູ້ຖືກຈຳກັດ ຫຼື ຜູ້ເສຍຄວາມສາມາດທາງດ້ານການປະພຶດ. ເມື່ອຖືກຮັບຮູ້ວ່າເປັນຜູ້ຖືກຈຳກັດ ຫຼື ຜູ້ເສຍຄວາມສາມາດທາງດ້ານການປະພຶດແລ້ວ, ກໍຕ້ອງແຕ່ງຕັ້ງຜູ້ປົກຄອງໄວ້. ຕົວນີ້ຖືວ່າເປັນຈຸດປະສົງຂອງມາດຕານີ້. ຕົວຢ່າງກໍເປັນຄົນທີ່ຕິດເຫຼົ້າ, ເວລາທີ່ຜູ້ກ່ຽວດື່ມເຫຼົ້າ ບໍ່ສາມາດຮູ້ໄດ້ວ່າຕົນເອງໄດ້ເຮັດຫຍັງລົງໄປ. ເພື່ອປ້ອງກັນບໍ່ໃຫ້ເກີດຄວາມເສຍຫາຍຍ້ອນການກະທຳຂອງຜູ້ກ່ຽວ, ພໍ່ແມ່ຜູ້ປົກຄອງ, ຜູ້ຕາງໜ້າໂຮງຮຽນ, ຫົວໜ້າອົງການໄອຍະການປະຊາຊົນ ຫຼື ການຈັດຕັ້ງທີ່ກ່ຽວຂ້ອງ ມີສິດຮ້ອງຂໍຕໍ່ສານໃຫ້ພິຈາລະນາຕັດສິນຮັບຮູ້ວ່າ ບຸກຄົນທີ່ຢູ່ໃນການຄຸ້ມຄອງຂອງຕົນ ເປັນຜູ້ຖືກຈຳກັດ. ຜູ້ຮ້ອງຂໍໃຫ້ສານຕັດສິນຮັບຮູ້ສຳລັບຜູ້ເສຍຄວາມສາມາດທາງດ້ານການປະພຶດ ກໍແມ່ນບັນດາບຸກຄົນ ຫຼື ການຈັດຕັ້ງ ຄືຕົວຢ່າງຂັ້ນເທິງ. ໃນເວລາສານພິຈາລະນາກໍວ່າເປັນຜູ້ເສຍຄວາມສາມາດທາງດ້ານການປະພຶດ, ສານຕ້ອງໄດ້ປະສານກັບຜູ້ຮ້ອງຂໍກ່ຽວກັບການແຕ່ງຕັ້ງຜູ້ທີ່ເໝາະສົມທີ່ຈະເປັນຜູ້ປົກຄອງໄດ້. ຈະແມ່ນພໍ່, ແມ່, ອ້າຍ, ນ້ອງ, ຍາດໃກ້ຊິດ, ບ້ານ, ຜູ້ຖືກຈຳກັດຄວາມສາມາດທາງດ້ານການຮຽນ. ແລ້ວສານຕ້ອງໄດ້ກຳນົດເປັນຜູ້ປົກຄອງ ກໍບັນທຶກໄວ້ໃນຄຳຕັດສິນນັ້ນ. ຕົວນີ້ກໍສະແດງວ່າ ເຖິງຜູ້ປົກຄອງນັ້ນບໍ່ໄດ້ສະເໜີໃຫ້ສານພິຈາລະນາແຕ່ງຕັ້ງຜູ້ປົກຄອງ ຫຼືວ່າຜູ້ຄຸ້ມຄອງກໍຕາມ, ແຕ່ເມື່ອສານເຫັນວ່າມີຄວາມຈຳເປັນ, ສານຕ້ອງໄດ້ປະສານສົມທົບກັບຜູ້ຮ້ອງຂໍ ໃນການແຕ່ງຕັ້ງບຸກຄົນໃດໜຶ່ງເປັນຜູ້ປົກຄອງຜູ້ກ່ຽວເນາະ ແລະ ໃນການແຕ່ງຕັ້ງ ຫຼືວ່າການບົ່ງບອກຜູ້ປົກຄອງຜູ້ກ່ຽວນັ້ນ ຕ້ອງໄດ້ວິນິດໄສ ຫຼືວ່າລະບຸແຈ້ງຢູ່ໃນຄຳຕັດສິນຂອງສານເນາະ. ສະນັ້ນ ການເຜີຍແຜ່ມາດຕາ 75 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ເນາະ. ຂໍຂອບໃຈ.